ຕິດໄຟ ຕິດໄຟ ຕິດໄຟຢູ່ກາງອັນນັ້ນເນາະ ຊິດັງຢູ່ແພຢາງ ເພາະຢ້ານມັນໄໝ້ແພຢາງ. ຕິດໄຟຢູ່ກາງແດດ ຕາກແດດນັ້ນລະທ່ານຜູ້ຊົມເອີຍ ຕາກກະຢ່າມັນເນາະ. ຕິດໄຟ ຕິດໄຟ ອັນນີ້ລະຊິຫາປູຫາປາກິນເຂົ້າງ່າຍເດີ. ດຽວນີ້ກໍຕາເວັນຄ້າຍບ່າຍໂມງແລ້ວນະ ພໍ່ບ້ານພາເລາະລະມາສວາຍ ອອກມາຮອດພີ້ກໍ 12 ໂມງ. ແລ້ວກໍມາກໍເພື່ອເລາະຫາໃສ່ ບ່ອນໃດກໍມີແຕ່ນ້ຳເລິກ ບ່ອນໃດກໍນ້ຳເລິກ ນ້ຳອອກແກ້ງ ກໍເລີຍໄດ້ມາໃສ່ຢູ່ກະໂຕທາງລົດໄຟເດ້ ຄືຈັ່ງຊີ້ລະນະ. ມຸງຕູບນ້ອຍ ນັ້ນຕູບນ້ອຍ ພໍໄດ້ມ້ຽນເຄື່ອງມ້ຽນຂອງເນາະ. ພໍໄດ້ມ້ຽນລົດມ້ຽນລາງ. ຫວ່າງໜຶ່ງນີ້ກໍຕົກຝົນນະ ຕົກແລ້ວປະແດດ. ໄດ້ນ້ຳກໍເດີ ນ້ຳນີ້ຂາວກະຈະຢູ່ນີ້ນະ. ພໍ່ບ້ານພາເລາະກໍໃສ່ມອງຢູ່ພຸ້ນລະ. ທັກທາຍສະບາຍດີ ພາບບັນຍາກາດຍາມທ່ຽງເນາະ. ທາງພໍ່ບ້ານພາເລາະລະ ແຕ່ເຊົ້າກໍບໍ່ໄດ້ມາ ຝົນຕົກ ຕົກແຕ່ກາງຄືນ ແຈ້ງມາກໍຍັງຕົກຢູ່ເລີຍ. ຝົນເຊົາແລ້ວກໍເລີຍໄດ້ແຕ່ງເຄື່ອງແຕ່ງຂອງເນາະ ເອົາອຸປະກອນກໍຫາປາ. ຈຸດປະສົງວ່າຊິມາຫາປານ້ຳແກ້ງ ຢູ່ທີ່ອັນນີ້ພີ້ເດີ ຢູ່ທີ່ທາງໄປບ້ານນາຂ້າງຊ້າງເນາະ ທາງໄປນາຂ້າງຊ້າງ ຖ້ຳພະຫັ້ນລະ. ເລາະໝ່ອງໃດກໍບໍ່ມີບ່ອນລົງ ເລາະໝ່ອງໃດກໍບໍ່ມີບ່ອນລົງ ມີແຕ່ບ່ອນນ້ຳຖ້ວມ ມີແຕ່ບ່ອນອັນນັ້ນ ຍັງເຫຼືອແຕ່ທາງລົດໄຟ. ກໍເລີຍໄດ້ມາຕາມທາງລົດໄຟ. ເພາະວ່າທາງລົດໄຟນີ້ເຂົາ ສະໄໝແຕ່ກີ້ເນາະ ຄາວຝຣັ່ງມາປົກຄອງລາວເນາະ ເພິ່ນລະອັນນ່າ ໄດ້ຄູນທາງລົດໄຟ ໄດ້ຄູນສູງ ຕັ້ງແຕ່ຄຳມ່ວນເນາະ ໄປຫາ ສສ ຫວຽດນາມພຸ້ນລະ. ໂອ້ໂຫ ພໍໄດ້ ພໍມາແຕ່ພຸ້ນ ກະດຽວນີ້ກະໄດ້ຊົມໃຊ້ຢູ່. ອັນນອກຫັ້ນລະ ມັນອອກຈາກທາງໃຫຍ່ບໍ່ໄດ້ ນ້ຳຖ້ວມໝົດສອງຂ້າງທາງ ເລີຍເປັນຈັ່ງຊີ້ລະ. ອັນນີ້ນະ ພໍ່ບ້ານພາເລາະລະຊິລະມາລົງໃສ່ມອງ ໃສ່ມອງແລ້ວຈັ່ງຢາກເບິ່ງເບັດເບິ່ງມອງເນາະ. ມີອຸປະກອນເດ້ ອຸປະກອນພໍ່ບ້ານພາເລາະເອົາມາ ມີດາງແດ່ເນາະ ດາງໃສ່ປາຫັ້ນ ແລ້ວກະມອງ ເບັດ ອັນນີ້ລະ ໄດ້ມາປຸກຕູບເນາະ ປຸກຕູບປຸກແຄມຢູ່ນຳ ເປັນໝູ່ພໍ່ເຖົ້ານີ້ລະ. ພໍ່ເຖົ້ານີ້ເພິ່ນມາເຝົ້າຮົ້ວເຝົ້າສວນເພິ່ນ. ເອົາ ໃສ່ມອງ ໃສ່ມອງ ທ່ານຜູ້ຊົມເອີຍ. ໃສ່ມອງກ່ອນ. ໝານເດີ ໝານເດີ. ຕາເວັນຄ້າຍບ່າຍໂມງແລ້ວໄດ໋ ພໍ່ບ້ານພາເລາະນະ ມາຄົນດຽວ ຈັກຊິໄດ້ປາ ຄັນບໍ່ໄດ້ປາກໍໄດ້ຈ້ຳແຈ່ວແລ້ວເນາະ ທ່ານຜູ້ຊົມເນາະ. ໂອ້ ເລິກເຂົ້າ ເລິກເຂົ້າແລ້ວທ່ານຜູ້ຊົມເອີຍ. ເຖົ້າກັນແລ້ວເນາະ ຈັກລາວໄປໃສລະ. ເລິກເຂົ້າ ເລິກເຂົ້າແລ້ວ. ນ້ຳໄຫຼເດ້ທ່ານຜູ້ຊົມເອີຍ ເບິ່ງຄືວ່າບໍ່ໄຫຼ ນ້ຳໄຫຼເດີ. ລອງແລ້ວນະ. ໂອ້ ຂອງກັບຂອງເນາະ. ນ້ຳກໍເລິກເຂົ້າ ເລິກເຂົ້າ. ເອົາລົງໄປ ເອົາລົງໄປ. ມອງຜູ້ເຖົ້ານະ ເບັດພຽກບໍ່ ຫຼືມອງເອົານະ. ຢາມມອງ ຢາມມອງກ່ອນ ເພື່ອໄດ້ປາເນາະ ເພື່ອໄດ້ປາກິນເລີຍ ກິນງ່າຍ. ເອົາເດີ ທ່ານຜູ້ຊົມເອີຍ ໝານ ໝານ ໝານ. ໝານ ໝານ ໝານ. ໝານ ໝານ ໄດ້ແມ່ ຖືກແລ້ວແມ່ ຄືບໍ່ເຫັນປູເຫັນປາຫຍັງເລີຍນະ. ໄດ້ປາກະເດ້ ເຫັນລະ ນີ້ປາກະ ທ່ານຜູ້ຊົມເອີຍ. ອັນເດີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫ້າຫົກໂຕ. ຈັກປາໄປຫຍັງ ປາກະເດີດບໍ? ຮະ ປາຫຍັງກໍຢ່າເນາະ ພໍໄດ້. ເດ້ ປີ້ງປາ ສອງ ສີ່ ຫົກເນາະ ໄດ້ປາຫົກໂຕ. ປາໄປຫຍັງ ປາກະເດີດບໍ ປາໄປຫຍັງ? ຫາ ກະຢ່າມັນເນາະ ພໍໄດ້ຍົວະເຂົ້າລົງເນາະ. ດຽວນີ້ກະຕາເວັນກະ ຕາເວັນຄ້າຍບ່າຍໂມງແລ້ວເນາະ ດຽວນີ້ມັນຈະຮອດ 2-3 ໂມງແລ້ວບໍ່ນະ. ຫາ ມາກິນນຳ ຫາມາ ກິນເຂົ້ານຳດຽວ ທ່ານຜູ້ຊົມ ກິນເຂົ້າປ່າ ກິນເຂົ້າປ່າ. ກິນກັບປານີ້ລະ ກັບປາຫຍັງ ປາກະເດີດ ຫ້າຫົກໂຕເນາະ. ມາ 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 ມາກິນນຳພໍ່ບ້ານພາເລາະເນາະ. ເຂົ້າ ກິນເຂົ້າ ເຂົ້າເດີ. ມາຜູ້ເຖົ້າ ຜູ້ເຖົ້າ ກິນເຂົ້ານຳມາ ປີ້ງປາກະເດີດ ປາກະເດີດສອງສາມໂຕ. ເອົາ ເຈົ້າທີ່ເຈົ້າທານ ເຈົ້າດິນເຈົ້າດອນ ເຈົ້າດົງເຈົ້າປ່າ ເຈົ້າຫ້ວຍເຈົ້າຮູ ແມ່ນ້ຳລຳຄອງ ລູກຫຼານມາຫາຢູ່ຫາກິນ ມາກໍກິນເຂົ້າງ່າຍນະ ຂໍກິນຫຍ້າໃບຕອງນະ. ມາກິນເຂົ້ານຳພໍ່ບ້ານພາເລາະເດີ. ເອົາ ແລ້ວປົກປັກຮັກສານະ ໄປທາງໃດກໍບໍ່ໃຫ້ຄາ ມາທາງໃດບໍ່ໃຫ້ຂ້ອງ ແລ້ວໃຫ້ຊື້ໄດ້ຂາຍໝານ ຮອດເຮືອນຮອດຊານ. ບໍ່ລົບຫຼູ່ຂູ່ເຂັນເດີ ມາຫາຢູ່ຫາກິນຕາມທຸກຕາມຍາກນີ້ລະ. ເອົາ ກິນ. ເດີ ທ່ານຜູ້ຊົມເດີ ປາ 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 ພໍໄດ້ຊື້ມັນເນາະ ພໍໄດ້ຊື້ມັນ. ເຂົ້າກັບຫຍັງ? ເຂົ້າກັບປາ ເດີ. ເນາະ ເຂົ້າແຈ່ວ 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 ແຈ່ວຕຳມາແຕ່ເຮືອນ. ລາງເທື່ອວ່າມາພີ້ບັດຫາປາບໍ່ໄດ້ເນາະ ຫາປາບໍ່ໄດ້ກໍແຈ່ວ ນອນພັກຜ່ອນ ທ່ານຜູ້ຊົມເອີຍ ນອນພັກຜ່ອນເນາະ ໃສ່ມອງ ຢາມມອງ ກໍຢາມຫຼົບໄປຫຼົບມາ ນອນຢູ່ນຳມັນນີ້ລະ ຕາຝັ່ງນ້ຳນີ້ນະເນາະ ລົງໄປພຸ້ນບັດນ້ຳ ໄປທາງພີ້ກໍນ້ຳ ຍັງເຫຼືອແຕ່ບ່ອນນີ້ລະ ບ່ອນທາງລົດໄຟເກົ່າ ແລ້ວກໍເລີຍຫັກກົດໄມ້ມາປູນອນເນາະ ນອນພັກຜ່ອນຈັກຊົ່ວໂມງສອງຊົ່ວໂມງ ໄຄແນ່ແຕ່ຝົນບໍ່ຕົກ ດຽວນີ້ລະມັນຕົກ. ຮະ ການມາກິນເຂົ້າປ່າເນາະ ຂອງວັນທິດມື້ນີ້ເນາະ ວັນທິດທີ 16 ບໍ ເດືອນ 8 ເນາະ ກະມາຜູ້ດຽວ ກະບໍ່ຄັກບໍ່ແນ່ເປັນຫຍັງເນາະ ໃສ່ມອງໄວ້ພຸ້ນ ໃສ່ມອງປະໄວ້ພຸ້ນລະ ດຽວນີ້ກະໄດ້ໂມງໄດ້ເວລາລະ ຄ່ອຍຄ່ຳລົງແລງລະ ແລ້ວກະຊິຂໍປິດຄລິບເນາະ ຂໍຈາກລາທ່ານຜູ້ຊົມໄປເນາະ ໂອກາດໜ້າຈະຊິພາທ່ານຜູ້ຊົມໄປຮູ້ໄປເຫັນອີກຫຼາຍໆບ່ອນ ທັງເໝິດທັງມວນກໍຊິປະມານນັ້ນລະ ປາກໍຈັກໄດ້ສີ່ຫ້າໂຕພໍຈະໄດ້ປີ້ງ ເອົາ ຄຳວ່າສະບາຍດີ ສະຫວັດດີ.